ໂຄງປະກອບສ້າງຂອງດວງຕາເວັນ. ກ່ອນອື່ນໝົດ ພວກເຮົາມາທຳຄວາມເຂົ້າໃຈກ່ຽວກັບດວງຕາເວັນເນາະ ເຊິ່ງວ່າເປັນດາວແນວໃດ ແລ້ວກະຕຳແໜ່ງມັນຢູ່ໃສ ຕັ້ງຢູ່ໃສເນາະ. ເຊິ່ງວ່າດວງຕາເວັນເປັນດາວເລີກທີ່ຢູ່ໃນລະບົບສຸລິຍະຈັກກະວານຂອງພວກເຮົາ ເປັນດາວເລີກທີ່ຢູ່ໃກ້ກັບໜ່ວຍໂລກຂອງເຮົາທີ່ສຸດເນາະ ແລະ ຍັງເປັນແຫຼ່ງພະລັງງານທີ່ສຳຄັນຕໍ່ກັບການເອື້ອອຳນວຍແກ່ການມີຊີວິດຢູ່ບົນໂລກຂອງສິ່ງທີ່ມີຊີວິດວ່າກັນ. ເຊິ່ງມັນມີເສັ້ນຜ່າສູນກາງປະມານ 139 ລ້ານກິໂລແມັດ, ມີຂະໜາດໃຫຍ່ກວ່າໂລກປະມານ 109 ເທື່ອ, ມີມວນສານຫຼາຍກວ່າໂລກປະມານ 330,000 ເທົ່າຂອງໂລກ ແລະ ຄິດເປັນ 99.86% ຂອງມວນສານໃນລະບົບສຸລິຍະຈັກກະວານ. ຄວາມໝາຍກໍຄື ມວນສານທັງໝົດຢູ່ໃນລະບົບສຸລິຍະຈັກກະວານຂອງພວກເຮົາ ຄືດວງຕາເວັນຈະກວມເອົາໄປແລ້ວ 99.86%, ກາຍນັ້ນອີກ 14% ຄືມວນສານຂອງດາວເຄາະທັງແປດດວງຂອງລະບົບສຸລິຍະຈັກກະວານຂອງເຮົາເນາະ. ແລ້ວກະດວງຕາເວັນຍັງຢູ່ຫ່າງຈາກໂລກເຮົາປະມານ 150 ລ້ານກິໂລແມັດເນາະ. ອົງປະກອບສ້າງພາຍໃນຂອງດວງຕາເວັນ. ດວງຕາເວັນປະກອບຂຶ້ນຈາກກຸ່ມກາສຂະໜາດໃຫຍ່ທີ່ຈັບຕົວກັນເຂົ້າໂດຍຄວາມໜາແໜ້ນສູງ ແລະ ກໍ່ຕົວຂຶ້ນປະມານເມື່ອ 4.6 ພັນລ້ານປີກ່ອນ. ກຸ່ມກາສທີ່ປະກອບກັນເຂົ້າເປັນດວງຕາເວັນປະກອບມີໄຮໂດຣເຈນ ຫຼືວ່າຮີໂດຣແຊນເນາະ 73.46%, ຮີລຽມ 24.85%, ອອກຊີເຈນ 0.77%, ຄາບອນ 0.29%, ເຫຼັກ 0.16%, ນີອອນ 0.12%, ໄນໂຕຣເຈນ 0.09%, ຊິລິຄອນ 0.07% ແລ້ວກະແມັກນີຊຽມ 0.05% ແລ້ວກະກຳມະຖານອີກ 0.04% ເນາະ. ໂຄງປະກອບສ້າງຂອງດວງຕາເວັນເນາະ. ດວງຕາເວັນປະກອບຂຶ້ນດ້ວຍສາມພາກສ່ວນຫຼັກໆ ຄື ທີໜຶ່ງເນາະ ແກນປະຕິກິລິຍານິວເຄລຍ, ສອງ ໂຊນການແຜ່ລັງສີ, ສາມ ໂຊນການແຜ່ຄວາມຮ້ອນເນາະ. ໜຶ່ງ ແກນປະຕິກິລິຍານິວເຄລຍເນາະ ມັນມີຂະໜາດປະມານ 25% ຂອງລັດສະໝີດວງຕາເວັນທັງໝົດເນາະ ເຊິ່ງເປັນຈຸດທີ່ພາໃຫ້ເກີດມີການປະຕິກິລິຍານິວເຄລຍຟິວຊັນ ຫຼື ປະຕິກິລິຍາເຜົາໄໝ້ຮີໂດຣແຊນໃຫ້ກາຍເປັນຮີລຽມເນາະ. ມວນສານບາງສ່ວນທີ່ເກີດຈາກການເຜົາໄໝ້ຈະປ່ຽນເປັນພະລັງງານ ເຊິ່ງຈະໄດ້ຢູ່ໃນຮູບແບບຂອງພະລັງງານຄວາມຮ້ອນ ແລ້ວກະແສງສະຫວ່າງເນາະ. ເຊິ່ງຢູ່ ນະ ຈຸດນີ້ເນາະ ຈະມີອຸນຫະພູມທີ່ສູງທີ່ສຸດຂອງດວງຕາເວັນ ຄືປະມານ 1,500,000 ແກນວິນເນາະ. ແລ້ວກະໃນທຸກໆວິນາທີເນາະ ຈະສາມາດປ່ຽນອະຕອມຂອງໄຮໂດຣເຈນເນາະ ຂໍອະໄພ ອະຕອມຂອງຮີໂດຣແຊນເນາະ 3.4 ຄູນ 10 ກຳລັງ 38 ໃຫ້ກາຍເປັນຮີລຽມເນາະ ແລ້ວກະຈະສາມາດປົດປ່ອຍພະລັງງານອອກມາປະມານ 383 ຄູນ 10 ກຳລັງ 24 ຈູນ. ສອງ ຄືໂຊນການແຜ່ລັງສີ. ໂຊນການແຜ່ລັງສີມີລັດສະໝີປະມານ 25 ຫາ 75% ຂອງລັດສະໝີດວງຕາເວັນທັງໝົດເນາະ. ພະລັງງານທີ່ເກີດຂຶ້ນຈາກການປະຕິກິລິຍານິວເຄລຍເນາະ ຈະຖືກນຳຂຶ້ນສູ່ພາຍນອກດ້ວຍອະນຸພາກໂປຣຕອນ ແລະ ຈະຢູ່ໃນຮູບແບບຂອງຄື້ນເນາະ ເຊິ່ງມັນຈະມີຄວາມໜາແໜ້ນສູງ ເຮັດໃຫ້ເກີດມີການສະທ້ອນກັບໄປມາຢູ່ພາຍໃນຕະຫຼອດ. ສາມ ໂຊນການຜ່າຄວາມຮ້ອນ ມັນມີລັດສະໝີປະມານ 75 ຫາ 100% ຂອງລັດສະໝີດວງຕາເວັນ. ພະລັງງານຈາກພາຍໃນຈະຖືກຖ່າຍເທອອກມາໂດຍການໝູນວຽນຂອງກາສຮ້ອນ ຈາກການໝູນແຕ່ລະດັບຕ່ຳຫາລະດັບສູງເນາະ. ພະລັງງານທັງໝົດທີ່ຜະລິດຂຶ້ນໃນແກນປະຕິກິລິຍານິວເຄລຍເນາະ ຕ້ອງໃຊ້ເວລານານເຖິງ 170,000 ປີ ກ່ອນທີ່ຈະຂຶ້ນສູ່ພື້ນຜິວຂອງດວງຕາເວັນ ແລະ ຕ້ອງໃຊ້ເວລານານເຖິງ 8 ນາທີ ກ່ອນທີ່ມັນຈະເດີນທາງຮອດໂລກຂອງເຮົາ ດ້ວຍຄວາມໄວຂອງຄວາມໄວແສງເນາະ. ໃຈກາງຂອງດວງຕາເວັນ. ນະໃຈກາງຂອງດວງຕາເວັນຈະມີອຸນຫະພູມທີ່ສູງຫຼາຍລ້ານແກນວິນເນາະ ເຮັດໃຫ້ເກີດມີການປະຕິກິລິຍານິວເຄລຍແບບຕ່ອງໂສ້ຂອງໂປຣຕອນ ແລ້ວກະໂປຣຕອນເນາະ ຫຼື preprecent ເນາະ ໂດຍຈະມີການປ່ຽນໂປຣຕອນຂອງໄຮໂດຣເຈນເນາະ ຫົກໂຕ ລວມໂຕກັນກາຍເປັນນິວເຄລຍສຂອງຮີລຽມໜຶ່ງໂຕ ແລ້ວກະໂປຣຕອນຂອງໄຮໂດຣເຈນອີກສອງໂຕເນາະ. ມວນສານສ່ວນໜຶ່ງຈະປ່ຽນເປັນພະລັງງານຈຳນວນມະຫາສານຕາມສົມຜົນຂອງໄອນສະຕາຍ ຫຼື ມວນສານພະລັງງານຂອງອັລເບີດ ໄອນສະຕາຍເນາະ ເຊິ່ງວ່າ E ເທົ່າກັບ mc ກຳລັງສອງ ເຊິ່ງ E ແມ່ນຈຳນວນພະລັງງານທີ່ປ່ຽນຮູບຈາກມວນສານ ເຊິ່ງມີຫົວໜ່ວຍ